ສະບາຍດີເພື່ອນໆ ຈາກອາລີຟາມ. ມື້ນີ້ອາລີຟາມກໍມາສົ່ງຕູ້ຟັກໄຂ່ຄືເກົ່າ. ຕູ້ທີ່ທ່ານເຫັນແມ່ນ 352 ໜ່ວຍ ເກຣດ A ເຕັມສະເປັກເດີເຈົ້າເດີ. ສຳລັບເກຣດ A ເຕັມສະເປັກນີ້ ພັດລົມເປັນພັດລົມຮາຕາລິເດີເຈົ້າ, ຈະເປັນຖັງພົ່ນໝອກສະເພາະຂອງມັນເຈົ້າ. ແລ້ວກະໂຄງປີກໄຂ່ຈະເປັນໂລ ໄມ້ອັດ 15 ມິນເຈົ້າ, ແລ້ວກະມີແຜ່ນກັນຄວາມຮ້ອນຕິດໃຫ້ອີກ 5 ມິນເຈົ້າ. ການລ້ຽງເປັດລ້ຽງໄກ່ສຳລັບອາລີຟາມ ຜູ້ໃດມີພື້ນທີ່ເນາະ ແນະນຳໃຫ້ລ້ຽງເຈົ້າ ດີກວ່າເຮົາໄປຊື້ກິນຢູ່ໃນທ້ອງຕະຫຼາດເຈົ້າເນາະ. ເພາະວ່າບ້ານເຮົານີ້ກໍຈະ ເປັດໄກ່ກໍລາຄາຄ່ອນຂ້າງແພງເຈົ້າ. ເຮົາລ້ຽງສ່ຳພໍໄດ້ກິນບໍ ຫຼືວ່າເຮົາລ້ຽງນັ້ນຂາຍລູກມັນເນາະ, ອາລີຟາມກໍສະໜັບສະໜູນ ເພາະວ່າບ້ານເຮົານີ້ສ່ວນໃຫຍ່ພື້ນທີ່ມັນມີເຈົ້າເນາະ. ຈັ່ງໃດກໍດີກວ່າເຮົາໄປຊື້ກິນຫັ້ນແຫຼະ. ອາລີຟາມກໍເຮັດວຽກກ່ຽວກັບອັນນະ ການກະເສດນີ້ມາຈົນຮອດປັດຈຸບັນນີ້ 10 ກວ່າປີແລ້ວເຈົ້າເນາະ. ກໍກິນເປັດກິນໄກ່ເຮືອນຕົວເອງເປັນຫຼັກເຈົ້າເນາະ, ກໍດີກວ່າເຮົາໄປຊື້ເຈົ້າເນາະ. ຢາກຍາມໃດເຮົາກໍຈັບກິນເນາະ, ອັນນີ້ຄືຂໍ້ດີ. ລອງເບິ່ງເຈົ້າ, ອາລີຟາມແນະນຳເຈົ້າເນາະ. ຟ້າໃໝ່ປີໃໝ່ ເຮັດຫຍັງບໍ່ອອກ ຄິດຫຍັງບໍ່ອອກ ລອງເຮັດກະເສດໃສ່ຕື່ມເຈົ້າເນາະ. ຂ້ອຍກໍເຊື່ອວ່າມັນຈະຊ່ວຍພະຍຸງຄອບຄົວເຮົາໄດ້ດີຂຶ້ນ. ຕອນນີ້ເຣດເງິນກໍສູງຂຶ້ນ ສູງຂຶ້ນເນາະ, ໃນອະນາຄົດເຮົາຊິເຫັນເປັດໄກ່ໂລລະຫຼາຍແສນເນາະ.